ບາຍດີ, ວິດີໂອນີ້ຈະມາສອນວິທີການຕັ້ງໂໝດປະຢັດພະລັງງານເນາະ ຫຼືວ່າໂໝດປະຢັດແບັດເນາະ. ເວລາເຮົາບໍ່ໄດ້ໃຊ້ ເຮົາປະປະມານ 2 ນາທີ ຫຼືວ່າ 3 ນາທີ ໃຫ້ມັນດັບເນາະ ເພື່ອປະຢັດແບັດເຮົາເນາະ. ໂອເຄ ເຂົ້າໄປທີ່ Control Panel ແລ້ວເຂົ້າໄປທີ່ Power Options ແລ້ວໄປທີ່ Change when the computer sleep ແລ້ວມາຕັ້ງນີ້ເນາະ Turn off the display ເນາະ ເວລາເຮົາບໍ່ໄດ້ໃຊ້ງານເນາະ. ຕົວຢ່າງ 3 ນາທີເນາະ ໃຫ້ມັນຫຼັບເນາະ ແລ້ວກົດໄປທີ່ Save ເລີຍ. ໂອເຄເນາະ ຫຼັງຈາກເຮົາບໍ່ໄດ້ໃຊ້ງານເນາະ ເຮົາປະໄວ້ປະມານ 3 ນາທີເນາະ ແລ້ວມັນຈະພັກໜ້າຈໍເນາະ. ໂອເຄເນາະ.